ທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຊີ້ແຈງການຈັດຕັ້ງປະຕິບັດມາດຕະການການປະຢັດ ແລະ ຕ້ານການຟຸມເຟືອຍຂອງລັດຖະບານ, ໂດຍສະເພາະໃນຂະແໜງການເງິນ. ໃນໄລຍະທີ່ຜ່ານມາ ຢູ່ຫຼາຍບ່ອນຍັງບໍ່ເຮັດຢ່າງເລິກເຊິ່ງ, ທົ່ວເຖິງ ແລະ ຕໍ່ເນື່ອງ. ການປະຢັດຍັງບໍ່ທັນກາຍເປັນສະຕິຕື່ນຕົວ ແລະ ຄວາມຮັບຜິດຊອບຂອງແຕ່ລະບຸກຄົນ ແລະ ການຈັດຕັ້ງຢ່າງແທ້ຈິງ. ຍັງມີການໃຊ້ຈ່າຍງົບປະມານຂອງລັດ, ພາຫະນະ, ຊັບສົມບັດແບບຟຸມເຟືອຍພໍສົມຄວນ. ປະສິດທິພາບຂອງງານກໍຍັງບໍ່ທັນສູງ, ຄຸນນະພາບ ແລະ ສະມັດຕະພາບຂອງການຜະລິດກໍຍັງຕ່ຳ. ສັງຄົມຍັງມີການຊ່ວງເສັງອວດອ້າງ ແລະ ແຂ່ງຂັນກັນຫຼິ້ນກິນຢ່າງຟຸມເຟືອຍພໍສົມຄວນ, ພາໃຫ້ທັງເສຍເງິນ, ທັງເສຍເວລາ ແລະ ເສຍສຸຂະພາບ. ໄດ້ສົມທົບກັບບັນດາກະຊວງ, ຂະແໜງການ ດຳເນີນການກວດກາການສ້າງ ແລະ ການຈັດຕັ້ງປະຕິບັດແຜນລາຍຈ່າຍງົບປະມານແຫ່ງລັດຢ່າງຮັດກຸມຂຶ້ນກວ່າເກົ່າ, ເພື່ອໃຫ້ການສ້າງແຜນງົບປະມານມີລັກສະນະປະຢັດ, ສອດຄ່ອງກັບແຜນວຽກບຸລິມະສິດຂອງແຕ່ລະພາກສ່ວນຢ່າງແທ້ຈິງ, ປະຕິບັດການເບີກຈ່າຍເງິນເດືອນຕາມຈຳນວນພະນັກງານລັດຖະກອນຕົວຈິງ, ການຈຳກັດການຊື້ໃໝ່, ໂດຍສະເພາະແມ່ນພາຫະນະ, ຊຶ່ງພວກເຮົາປັດຈຸບັນນີ້ ການຈັດຊື້ພາຫະນະຂອງລັດແມ່ນລວມສູນຢູ່ຫ້ອງການສຳນັກງານນາຍົກ, ມີຂໍ້ຕົກລົງເລກທີ 07 ຂອງນາຍົກລັດຖະມົນຕີ ທີ່ໄປແຕ່ງຕັ້ງຄະນະໃຫ້ເປັນຜູ້ຮັບຜິດຊອບໃນການປະມູນການຈັດຊື້ພາຫະນະລວມຂອງບັນດາຂະແໜງການ ແລະ ທ້ອງຖິ່ນ. ອັນນີ້ ພ້ອມກັນນັ້ນກໍຍັງໄດ້ດຳເນີນການກວດກາຫຼັງການຈ່າຍງົບປະມານຢ່າງເຂັ້ມງວດກວ່າເກົ່າ. ທ່ານ ພົນໂທ ວິໄລ ຫຼ້າຄຳຟອງ ລັດຖະມົນຕີກະຊວງປ້ອງກັນ